ຍ້ອນຫຼັງມື້ສັນວັນດີ ມື້ສີວັນຊອບ ມື້ປະກອບວັນງາມ ມື້ເລີກງາມຍາມດີ ມື້ວັນທີ 6 ເດືອນ 6 2026 ຍາຍວິໄລມັກມ່ວນກໍມາເກັບພາບບັນຍາກາດພິທີງານດອງຫຼານຊາຍ ຢູ່ທີ່ເມືອງຈອມເພັດ ແຂວງຫຼວງພະບາງ. ບ້ານເພິ່ນຈັດງານຈະເປັນບ້ານມ່ວງແກ້ວ. ພວກພໍ່ແມ່ພີ່ນ້ອງ ແລ້ວກໍເພື່ອນໆ ຍາດທາງເຈົ້າບ່າວກໍມາຕັ້ງແຕ່ກວາງແຕ່ໄກ ມາຕັ້ງແຕ່ແຂວງໄຊຍະບູລີພຸ້ນແຫຼະ ມາກວາງມາໄກ ມາກໍຫຼາຍຄົນຢູ່ພີ່ນ້ອງ ມາກໍຊິປະມານສາມຄັນລົດນັ້ນແຫຼະ. ມາກໍປາດໂທ້ ເສັ້ນທາງກໍໄກແທ້ໄກວ່າ ຄືເພິ່ນວ່າຫັ້ນແຫຼະເນາະ ກໍຊິປະມານ 3-4 ຊົ່ວໂມງພຸ້ນແຫຼະ. ມາຮອດແລ້ວ ແລ້ວເພິ່ນກໍຕ້ອນຮັບຂັບສູ້ຢ່າງດີດັກຄັກແນ່ ເພາະວ່າເປັນພໍ່ແກ້ວແມ່ດອງ ເປັນທອງແຜ່ນດຽວກັນແລ້ວເນາະ. ມາແລ້ວຕອນແລງເນາະ ຮອດຕອນແລງແລ້ວເພິ່ນກໍຈະ ເຖົ້າແກ່ພໍ່ແມ່ພີ່ນ້ອງຊາວບ້ານ ໝູ່ພວກທີ່ວ່າເພື່ອນເຈົ້າສາວ ຫຼືວ່າພີ່ນ້ອງຂອງຝ່າຍເຈົ້າສາວ ແລ້ວເພິ່ນກະຫາກັນເນາະ ຫາກັນຫວ່ານກັນມາເຮັດພາເຂົ້າພາຂວັນ ເຮັດຕົ້ນເຮັດຂັນໝາກເບັງ. ແຕ່ວ່າເຮັດຂັນໝາກເບັງນີ້ກະ ເພິ່ນກໍຈະບໍ່ເຮັດຄືບ້ານຂ້ອຍພີ່ນ້ອງ ໄປຫຼາຍບ້ານກໍເຫັນຫຼາຍອັນຫຼາຍແນວ ມັນກໍບໍ່ຄືກັນເນາະ ເຮັດກະຄົນລະຢ່າງຄົນລະແນວ ແຕ່ວ່າກໍງາມໄປຄົນລະໂມດ ງາມໄປຄົນລະວາດເນາະ. ຂັນໝາກເບັງນີ້ເພິ່ນກໍຈະເຮັດເປັນພໍປະມານນີ້ ເພິ່ນກໍຈະຫຍິບ ຫຍິບ ຫຍິບ ກັບ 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 ເປັນແນວນີ້ແຫຼະ ແຕ່ວ່າກໍຈະບໍ່ມີງ່າ ກໍຈະບໍ່ມີຫຍັງເນາະ ຄືທາງໄຊຍະບູລີ ບາງບ້ານເພິ່ນກໍເຮັດແບບນີ້ຢູ່ ແຕ່ວ່າທາງບ້ານຍາຍວິໄລເພິ່ນກໍຈະບໍ່ເຮັດແນວນີ້ເນາະ ເພິ່ນຈະເຮັດເປັນຂັນໝາກເບັງ ເປັນງ່າເນາະ ງ່າສາມງ່າຫັ້ນນະ. ແລ້ວການທີ່ວ່າມາງານດອງແບບນີ້ນະພີ່ນ້ອງ ໂອ້ຍ ກໍມີຄວາມອົບອຸ່ນເອົາແທ້ເອົາວ່າ ເພາະວ່າຫຼາຍບ້ານຫຼາຍເມືອງ ຕ່າງບ້ານຕ່າງເມືອງເນາະ ມາພົບໜ້າພໍ້ຕາກັນກໍຍິ້ມແຍ້ມແຈ່ມໃສກັນເດ້. ແຕ່ວ່າງານດອງນີ້ກໍງ່າຍໆ ຄວາມງຽບງ່າຍເນາະ ເພາະວ່າງຽບສະຫງົບ ອົບອຸ່ນ ແລ້ວກໍງ່າຍພີ່ນ້ອງ. ມາຮອດແລ້ວກໍຕອນແລງເນາະ ຕອນແລງມາກໍພໍ່ແກ້ວແມ່ດອງເພິ່ນ ຜູ້ເພິ່ນຊິເປັນທອງແຜ່ນດຽວກັນຫັ້ນເນາະ ເພິ່ນກໍມາເຕົ້າກັນ ເອົາການຈັດຕັ້ງມາ ອຳນາດການປົກຄອງບ້ານ ການຈັດຕັ້ງແຕ່ລະຂະແໜງການເນາະ ເພິ່ນກໍເອົາມາເຂົ້າຮ່ວມເນາະ ເພິ່ນກໍຫວ່ານ ເພິ່ນກໍມາຕາມໜ້າທີ່ເພິ່ນແຫຼະ ມາເຂົ້າຮ່ວມແລ້ວກໍ ເພິ່ນກໍເວົ້າສູ່ຂໍກັນຊະເນາະ ກໍແບບວ່າເຮັດງ່າຍໆ ສູ່ຂໍມື້ແລງແຕ່ງມື້ເຊົ້າຈັ່ງຊີ້ນະ ຄືເພິ່ນວ່າແຫຼະ ຂໍມື້ແລງແຕ່ງມື້ເຊົ້າ ເພາະວ່າຢູ່ກວາງຢູ່ໄກເດ້ເນາະ ແຕ່ໄຊຍະບູລີມາຫາເມືອງຫຼວງພະບາງ ແລ້ວກໍມາຫາເມືອງຈອມເພັດ ບ້ານມ່ວງແກ້ວນີ້ກໍສຸດທີ່ເນາະ ສຸດທີ່ມັນໄກແດ່ພີ່ນ້ອງເອີຍ. ແລ້ວກໍມາ ເພິ່ນກໍຈະເຮັດແບບນີ້ແຫຼະເລີຍ ເພິ່ນກໍຂໍກັນເວົ້າເລື່ອງສິນສອດຄ່າດອງ ພໍ່ແກ້ວແມ່ດອງເພິ່ນກໍລົມກັນ ຕົກແຕກກັນດີດັກຄັກແນ່ ການຈັດຕັ້ງອຳນາດການປົກຄອງເພິ່ນກໍເຮັດສອດຄ່ອງກັນທຸກຂັ້ນທຸກຕອນ ພໍ່ແກ້ວແມ່ດອງເພິ່ນກໍເຫັນດີເຫັນພ້ອມ ແລ້ວກໍເລີກງາມຍາມດີ ຫາເລີກງາມຍາມດີມາແຕ່ບ້ານເນາະ. ຮອດວັນທີ 6 ຈະເປັນມື້ເຂົ້າພິທີສູ່ຂວັນ ສູ່ຂວັນເພິ່ນຈະສູ່ຂວັນ 9 ໂມງຈັ່ງຊີ້ນະພີ່ນ້ອງ ແລ້ວກໍເຂົ້າອົກເຂົ້າໃຈກັນແລ້ວເນາະ ເຂົ້າອົກເຂົ້າໃຈກັນທຸກຢ່າງ ທຸກຢ່າງແລ້ວກໍພາກັນມາຈັ່ງຊີ້ແຫຼະ ມາ ອັນນີ້ກໍແມ່ນທີມງານມາຕັ້ງແຕ່ໄຊຍະບູລີພຸ້ນແຫຼະ ມາກັນບໍ່ຈັກຊິເຮັດຫຍັງເທື່ອເນາະພີ່ນ້ອງ ບໍ່ຮູ້ແນວຊິເຮັດຫຍັງ ຈັກວ່າເພິ່ນຊິເຮັດແນວໃດ ຈັກເພິ່ນຊິໄປແນວໃດເນາະ ກໍບໍ່ເຄີຍມາເດ້. ແຕ່ວ່າເພິ່ນກໍຕ້ອນຮັບຂັບສູ້ດີດັກຄັກແນ່ຢູ່ລະວ່າພີ່ນ້ອງ ມາແລ້ວເພິ່ນກໍພວກຊິເຮັດກິນເນາະ ກະກຽມງານມື້ອື່ນຫັ້ນນະ ກະມາກໜ້າຫຼາຍຕາເອົາແທ້ເອົາວ່າ ກະໜ້າຈະແມ່ນເຊື້ອສາຍຫຼາຍລ່ອງ ເຊື້ອສາຍອັນດຽວກັນເລີຍເນາະ ເພິ່ນຊິມາຊ່ອຍກັນນີ້ນະເນາະ.